ທ່າມກາງສາຍຕາໃນເວທີລະຫວ່າງປະເທດທີ່ຊົງກຽດ ເມື່ອວັນທີ 18 ກັນຍາ 2025 ທີ່ຜ່ານມາ ຢູ່ໃນກອງປະຊຸມສະຫະປະຊາຊາດ, ຜູ້ແທນຂອງພັກລັດຖະບານລາວໄດ້ກ່າວລາຍງານຕໍ່ໜ້າຜູ້ແທນຂອງສາກົນຢ່າງພາກພູມ ເພື່ອນຳສະເໜີນະໂຍບາຍທີ່ເປັນຄວາມພະຍາຍາມຂອງພັກລັດຖະບານລາວ ໃນການແກ້ໄຂບັນຫາການສຶກສາຂອງຊາດ ທີ່ພັກລັດຖະບານລາວກຳລັງສຸມໃສ່, ໂດຍສະເພາະບັນຫາໃຫຍ່ການອອກຈາກລະບົບການສຶກສາກ່ອນໄວອັນຄວນ ຫຼື ການປະລະການຮຽນຂອງຄົນລຸ້ນໃໝ່ລາວ ທີ່ກຳລັງທະວີເພີ່ມຫຼາຍຂຶ້ນ. ໂດຍໃນກອງປະຊຸມທີ່ຊົງກຽດຕໍ່ໜ້າຜູ້ແທນຈາກສາກົນ, ຜູ້ແທນພັກລັດຖະບານລາວລາຍງານເຖິງຄວາມຕັ້ງໃຈຂອງພັກລັດຖະບານລາວໃນການແກ້ໄຂບັນຫາການສຶກສາພາຍໃນປະເທດວ່າ ລັດຖະບານລາວມີນະໂຍບາຍ ແລະ ມີແນວທາງຫຼາຍຢ່າງໃນການແກ້ໄຂບັນຫາການສຶກສາລາວ, ໂດຍສະເພາະການອອກຈາກລະບົບການສຶກສາກ່ອນໄວອັນຄວນ ຫຼື ການປະລະການຮຽນຂອງຄົນລຸ້ນໃໝ່ລາວ, ບໍ່ວ່າຈະເປັນໂຄງການອາຫານກາງເວັນ, ການຈັດສັນໃຫ້ເງິນເບ້ຍລ້ຽງສຳລັບນັກຮຽນທີ່ມີຖານະທຸກຈົນ, ການເປີດໂຮງຮຽນກິນນອນສຳລັບຊົນເຜົ່າ, ການຈັດສັນສະຖານທີ່ໃຫ້ກັບເດັກນ້ອຍທີ່ອອກຈາກລະບົບການສຶກສາໃຫ້ສາມາດກັບມາຮຽນຕໍ່ໄດ້, ເພື່ອໃຫ້ຄົນລຸ້ນໃໝ່ລາວທີ່ຢຸດຮຽນໄດ້ມີໂອກາດກັບມາພັດທະນາໂຕເອງອີກຄັ້ງ. ຢ່າງໃດກໍຕາມ, ພາຍໃຕ້ນະໂຍບາຍທີ່ເອີ້ນວ່າຄວາມພະຍາຍາມຂອງພັກລັດຖະບານລາວ, ສິ່ງທີ່ຜູ້ແທນຈາກພັກລັດຖະບານລາວກ່າວຕໍ່ໜ້າຜູ້ແທນຈາກສາກົນ ພັດຈົບລົງດ້ວຍຄຳເວົ້າສັ້ນໆວ່າ ພັກລັດຖະບານລາວຍັງມີຂໍ້ຈຳກັດດ້ານເງິນງົບປະມານ. ດັ່ງນັ້ນ, ເພື່ອໃຫ້ຄວາມພະຍາຍາມຂອງພັກລັດຖະບານລາວເກີດມີປະສິດທິຜົນ, ລາວຈຶ່ງຕ້ອງຂໍລະດົມທຶນຈາກນານາຊາດ. ຂ້າພະເຈົ້າຂໍອະນຸຍາດເນາະ ມີຄຳເຫັນຕໍ່ກັບການແກ້ໄຂບັນຫາການປະລະການຮຽນຂອງນັກຮຽນຢູ່ ສປປ ລາວເນາະ, ຊຶ່ງໃນໄລຍະຜ່ານມາຖືວ່າລັດຖະບານຂອງ ສປປ ລາວ ມີນະໂຍບາຍສົ່ງເສີມອາຫານທ່ຽງໃນໂຮງຮຽນເນາະ, ອັນນີ້ແມ່ນຖືວ່າພວກເຮົາໄດ້ສົ່ງເສີມໂດຍນຳໃຊ້ງົບປະມານຂອງລັດຖະບານ. ນອກຈາກນີ້ກໍຍັງມີການສົມທົບທຶນຈາກອົງການຈັດຕັ້ງສາກົນຈຳນວນໜຶ່ງເຂົ້າໃນໂຄງການອາຫານທ່ຽງດັ່ງກ່າວ. ແລ້ວຕໍ່ມາໂຕທີສອງລະແມ່ນຖືວ່າງົບປະມານຂອງລັດເອງເນາະ, ໂຕນີ້ແມ່ນຖືວ່າລັດຖະບານເຮົາໄດ້ໃຫ້ອັດຕາເບ້ຍລ້ຽງແກ່ນັກຮຽນທີ່ທຸກຍາກ. ອີກອັນໜຶ່ງກໍແມ່ນນັກຮຽນທີ່ວ່າທຸກຍາກແລ້ວ ເອົາມາເຂົ້າໂຮງຮຽນກິນນອນຊົນເຜົ່າອີກເນາະ, ຖືວ່າມັນມີສອງລະດັບໃນນັກຮຽນທຸກຍາກຂອງ ສປປ ລາວ ທີ່ເຮົາຈັດສັນບຸລິມະສິດຫັ້ນເນາະ. ແລ້ວນອກຈາກນີ້ຍັງມີນະໂຍບາຍທີ່ວ່າຕໍ່ກັບນັກຮຽນທີ່ວ່ານັກຮຽນທີ່ຈົບຊັ້ນ ມ.1 ໄປ ກໍລະນີວ່າເຂົາເຈົ້າປະລະການຮຽນໄປແລ້ວ ແມ່ນສາມາດກັບຄືນເຂົ້າມາຮຽນຢູ່ໂຮງຮຽນວິທະຍາໄລເຕັກນິກວິຊາຊີບເນາະ, ແມ່ນເພື່ອວ່າເປັນການສ້າງວຽກເຮັດງານທຳ ສ້າງອາຊີບໃຫ້ເຂົາເຈົ້າຫັ້ນ. ແລະ ນອກຈາກນີ້ ທາງກະຊວງສຶກສາທິການ ແລະ ກິລາ ກໍຄືລັດຖະບານຂອງ ສປປ ລາວ ນີ້ຍັງໄດ້ເຮັດໜ້າທີ່ໂຄສະນາເນາະ ເພື່ອສົ່ງເສີມແນະແນວໃຫ້ກັບບັນດາຜູ້ທີ່ປະລະການຮຽນຫັ້ນ ເຂົ້າມາຮຽນຢູ່ໃນການສຶກສານອກໂຮງຮຽນເນາະ, ຈະເປັນຮຽນພາກຄ່ຳບໍ ວັນເສົາວັນທິດບໍ, ອັນນີ້ແມ່ນຖືວ່າກົມການສຶກສານອກໂຮງຮຽນຈະເຮັດໜ້າທີ່ສົ່ງເສີມ ຫຼືວ່າໃຫ້ພວກນັກຮຽນທີ່ວ່າອອກໂຮງຮຽນໄປຫັ້ນ ກັບຄືນເຂົ້າມາຮຽນ. ອັນນີ້ແມ່ນຖືວ່າເປັນການແກ້ໄຂບັນຫາ. ພວກເຮົານີ້ຖືວ່າມີຫຼາຍວິທີການແກ້ໄຂບັນຫານອກຈາກໂຕນີ້ນີ້ເນາະ, ແຕ່ວ່າລັດຖະບານຂອງ ສປປ ລາວ ມີງົບປະມານຈຳນວນຈຳກັດເນາະ. ຂ້າພະເຈົ້າຂໍຖືໂອກາດນີ້ເນາະ ຂໍສະເໜີນຳທ່ານປະທານກອງປະຊຸມນີ້ແຫຼະເນາະ, ຄັນຖ້າຫາກມີເງື່ອນໄຂ ກະຂໍໃຫ້ລະດົມທຶນໄປຊ່ວຍເຫຼືອການສຶກສາຂອງ ສປປ ລາວ ຕື່ມອີກ. ພວກເຮົາຫັ້ນຢາກໃຫ້ການສຶກສາດີກວ່ານີ້ ແຕ່ວ່າງົບປະມານເຮົາມີຈຳກັດ. ພວກເຮົາມີຫຼາຍວິທີທາງທີ່ແກ້ໄຂ ແຕ່ງົບປະມານພວກເຮົາຈຳກັດຫຼາຍເນາະ. ຂໍຂອບໃຈ. ພາຍໃຕ້ຄຳເວົ້າທີ່ເຕັມໄປດ້ວຍຄວາມພະຍາຍາມຂອງຜູ້ແທນຈາກພັກລັດຖະບານລາວ ໃນການຂໍຄວາມເຫັນໃຈຈາກນານາປະເທດ, ພາຍຫຼັງພາບ ແລະ ສຽງການຂໍລະດົມເງິນທຶນໃນເວທີສາກົນຖືກນຳມາເຜີຍແຜ່ພາຍໃນປະເທດ, ປະຊາຊົນຄົນໃນສັງຄົມລາວຕ່າງພາກັນອອກມາວິພາກວິຈານແນວທາງຂອງພັກລັດຖະບານຢູ່ຕາມສື່ສັງຄົມອອນລາຍຢ່າງກວ້າງຂວາງ. ປະຊາຊົນລາວຈຳນວນຫຼາຍເຫັນວ່ານີ້ຖືເປັນຄວາມອັບອາຍຂອງປະເທດຊາດ, ປະຊາຊົນ. ຫຼາຍຄົນເຫັນວ່າພັກລັດຖະບານລາວກຳລັງໃຊ້ຄວາມລຳບາກ, ໃຊ້ຄວາມທຸກຍາກຂອງປະຊາຊົນເປັນຊ່ອງທາງໃນການຫາເງິນໃນເວທີສາກົນ, ເຊິ່ງສວນທາງກັບບົດລາຍງານຄວາມສຳເລັດທີ່ພັກລັດຖະບານມັກລາຍງານໃຫ້ກັບປະຊາຊົນພາຍໃນປະເທດຮັບຮູ້. ດັ່ງຕົວຢ່າງ, ການຂະຫຍາຍໂຕທາງເສດຖະກິດ, ພັກລັດຖະບານລາວມັກເອກອ້າງມາໂດຍຕະຫຼອດວ່າ ເສດຖະກິດລາວ ຫຼື GDP ຂອງປະເທດມີການຂະຫຍາຍໂຕຢ່າງຕໍ່ເນື່ອງ, ເຊິ່ງສວນທາງກັບບົດລາຍງານທີ່ນຳສະເໜີໃນເວທີສາກົນ ທີ່ພັກລັດຖະບານບໍ່ມີແມ່ນແຕ່ເງິນງົບປະມານໃນການລົງທຶນເພື່ອອະນາຄົດຂອງຊາດ, ເຊິ່ງຖືເປັນຄວາມຍ້ອນແຍ້ງທີ່ຕອກຢ້ຳເຖິງຄວາມບໍ່ຈິງໃຈຂອງພັກລັດຖະບານ ທັງໃນເວທີສາກົນ ແລະ ປະຊາຊົນຄົນໃນປະເທດ. ຕໍ່ກັບພຶດຕິກຳຂອງພັກລັດຖະບານ, ຫຼາຍສຽງຈາກສັງຄົມລາວໄດ້ສະທ້ອນເຖິງຄວາມຕ້ອງການທີ່ຢາກໃຫ້ພັກລັດຖະບານລາວຮູ້ຈັກຮັກສາກຽດສັກສີຂອງຊາດ, ປະຊາຊົນ ແລະ ຫຼາຍຄົນກໍຮຽກຮ້ອງຂໍໃຫ້ພັກລັດຖະບານລາວຍຸຕິພຶດຕິກຳການຂໍ ຫຼື ພຶດຕິກຳການອອກໄປຍາດແຍ່ງເອົາຄວາມຊ່ວຍເຫຼືອຈາກຕ່າງປະເທດ ທີ່ພັກລັດຖະບານມັກຈະເອກອ້າງຕະຫຼອດວ່າເປັນຜົນງານຄວາມສຳເລັດທີ່ສະຫຼາດສ່ອງໃສ. ແທນທີ່ພັກລັດຖະບານຈະໄປແບມືຂໍ ຫຼື ໄປຍາດແຍ່ງເອົາຄວາມຊ່ວຍເຫຼືອຈາກນານາປະເທດ, ພັກລັດຖະບານຄວນຫັນກັບມາເປັນເຈົ້າໂຕເອງ, ສ້າງຄວາມເຂັ້ມແຂງດ້ວຍໂຕເອງ, ຄືດັ່ງກັບສະໂລແກນທີ່ພັກລັດຖະບານລາວໄດ້ສັ່ງສອນປະຊາຊົນຄົນໃນຊາດມາຕະຫຼອດ 50 ປີ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ກັບປະເດັນຜູ້ແທນຂອງພັກລັດຖະບານລາວໄດ້ນຳສະເໜີນະໂຍບາຍຂອງພັກລັດຖະບານຕໍ່ໜ້າຜູ້ແທນຈາກສາກົນຢ່າງພາກພູມໃຈ ເຖິງນະໂຍບາຍແນວທາງການແກ້ໄຂບັນຫາດ້ານການສຶກສາຂອງຊາດ ແລະ ກ່ອນຈະຈົບລາຍງານ, ຜູ້ແທນຂອງພັກລັດຖະບານລາວໄດ້ຖືໂອກາດນີ້ລາຍງານເຖິງຂໍ້ຈຳກັດດ້ານເງິນງົບປະມານຂອງພັກລັດຖະບານ ເພື່ອຂໍຄວາມເຫັນໃຈໃນການລະດົມທຶນຈາກສາກົນ. ຄົນທຳອິດໄດ້ຄອມເມັນເອົາໄວ້ວ່າ, ໂອ້ຍ, ຄ່າອາຫານເດັກໆກໍຍັງຂໍເນາະ, ລະດົມກັບການນຳແຕ່ລະຂັ້ນຂອງປະເທດເຮົາ, ແຕ່ລະຄົນອອກໃຫ້ແຕ່ລະເດືອນກໍແລ້ວ. ຄົນຕໍ່ມາໄດ້ເຂົ້າມາຄອມເມັນເອົາໄວ້ວ່າ, ໂຄດໜ້າອັບອາຍ, ຂໍເຂົາຈົນເປັນນິໄສ, ສູບໍລິຫານບໍ່ໄດ້ກໍອອກໄປ, ໃຫ້ຜູ້ມີຄວາມສາມາດຫັ້ນເຂົ້າມາເຮັດ, ງຶດອີ່ຫຼີ, ຂາຍໜ້າປະເທດຊາດໃຫ້ຄົນຕ່າງປະເທດຫົວຂວັນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຝຣັ່ງປວດຫົວເລີຍ, ເວົ້າບັກຫຼາຍໆ, ລົງທ້າຍດ້ວຍການຂໍເງິນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຂາດຫຼັກການການເວົ້າໂພດ, ໂອ້ຍ, ຄຳເວົ້າມາກມາຍ, ສຸດທ້າຍບອກວ່າຂາດເຂີນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຄຳເວົ້າມາກມາຍ, ຄວາມໝາຍຄືຂໍເງິນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ສົ່ງໄປປະຊຸມ ຫຼືວ່າສົ່ງໄປຂໍເງິນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຖ້າເພິ່ນຂໍໄດ້ກະແມ່ນຜົນງານຊິ້ນໂບແດງຂອງເພິ່ນລະບໍ, ທີ່ສາມາດຍາດແຍ່ງເອົາເງິນຊ່ວຍເຫຼືອລ້າຈາກຕ່າງປະເທດມາບິແບ່ງປັນກັນກິນ, ອາຊີບໃຜວິຊາມັນ, ຢ່າວ່າກັນເດີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຢ່າເອົາປະຊາຊົນມາເປັນຂໍ້ອ້າງເພື່ອຂໍເງິນຈາກຕ່າງປະເທດມາກິນເອງ, ສຸດທ້າຍປະຊາຊົນບໍ່ຮູ້ອີໂໜອີເໜຫຍັງ, ພວກຄໍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ບໍ່ຕ່າງຈາກກຳປູເຈຍເລີຍ, ສົມມຸດໄດ້ທຶນມາແລ້ວ ຊິໄປຮອດນັກຮຽນຈັກເປີເຊັນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ໃຜບໍ່ອາຍກູອາຍ, ສໍ້ລາດບັງຫຼວງກິນຊັບພະຍາກອນໃນປະເທດຈົນລົ້ມຈົມ, ແລ້ວໄປເລາະຫາຢືມເງິນແຕ່ງເລື່ອງເກັ່ງແບບບໍ່ອາຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ດຽວເຂົາຊິຖາມວ່າ ເງິນທີ່ຂຸດຄົ້ນແຮ່ທາດຈົນໝົດ ເອົາໄປໄວ້ໃສ, ຄືມາຂໍດູແທ້, ເດັກໆຍັງທຸກຈົນຢູ່. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຮັກສາກຽດໄວ້ແດ່, ຢາກໄດ້ຫຍັງແບມືຂໍ, ມັນງ່າຍໂພດ, ປະເທດລາວຈັດອັນດັບຕ່ຳສຸດຂອງການພັດທະນາ, ຜູ້ນຳອອກງານຕ່າງປະເທດຕ້ອງໃຫ້ຄົນແປພາສາ, ປຶກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ລັດຖະບານຫາກິນກັບເດັກນ້ອຍຄົນທຸກຍາກ ເປັນຂໍ້ອ້າງເພື່ອໄປເອົາເງິນຈາກ UN ມາເຂົ້າຖົງໂຕເອງ, ຢ່າໃຫ້ປະຊາຊົນລາວເຮັດຄືປະຊາຊົນເນປານເດີ້, ພວກທີ່ມັກສໍ້ລາດບັງຫຼວງທີ່ບໍ່ມີຢາງອາຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ປະເທດເຕັມໄປດ້ວຍການຄໍຣັບຊັນ, ແຕ່ໄປຂໍເງິນປະເທດອື່ນ, ບໍ່ອາຍແດ່ຫວາ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຈັ່ງແມ່ນເອົາປະຊາຊົນເປັນຂໍ້ອ້າງ, ລວຍຍ້ອນປະຊາຊົນ, ຄືບໍ່ເຫັນຫົວປະຊາຊົນ, ຈັ່ງແມ່ນເກີດມາບໍ່ຮູ້ຈັກພໍ, ບໍ່ມີນ້ຳໃຈແທ້ໆ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ເວົ້າໄປເວົ້າມາແລ້ວ ກະມີແຕ່ຢາກຂໍເງິນໄປແບ່ງປັນກັນກິນຊື່ໆ, ອີກຢ່າງໜຶ່ງ ບໍ່ເຄີຍເຫັນວ່າຈະມີການຊ່ວຍຄ່າອາຫານທ່ຽງຢູ່ໂຮງຮຽນໃດເລີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຍັງບໍ່ເຄີຍໄດ້ຍິນວ່າລັດຖະບານມີງົບອາຫານທ່ຽງໃຫ້ນັກຮຽນ, ທີ່ເຄີຍເຫັນຜ່ານມາແມ່ນເປັນໂຄງການຕ່າງປະເທດທີ່ມາຊ່ວຍເຫຼືອອາຫານກາງເວັນນັກຮຽນ. ແລະ ຄອມເມັນສຸດທ້າຍສຳລັບຄລິບນີ້ໄດ້ກ່າວເອົາໄວ້ວ່າ, ສຸດທ້າຍແລ້ວລັດຖະບານກ້າວປະຊາຊົນ ແລະ ເຍົາວະຊົນຂອງປະເທດໄປຫາກິນ. ພວກເຮົານີ້ຖືວ່າມີຫຼາຍວິທີການແກ້ໄຂບັນຫາ, ແຕ່ວ່າລັດຖະບານຂອງ ສປປ ລາວ ມີງົບປະມານຈຳນວນຈຳກັດເນາະ. ຂ້າພະເຈົ້າຂໍຖືໂອກາດນີ້ເນາະ ຂໍສະເໜີນຳທ່ານປະທານກອງປະຊຸມນີ້ແຫຼະເນາະ ຄັນຖ້າຫາກມີເງື່ອນໄຂ ກະຂໍໃຫ້ລະດົມທຶນໄປຊ່ວຍເຫຼືອການສຶກສາຂອງ ສປປ ລາວ ຕື່ມອີກ. ພວກເຮົາຫັ້ນຢາກໃຫ້ການສຶກສາດີກວ່ານີ້ ແຕ່ວ່າງົບປະມານເຮົາມີຈຳກັດ. ພວກເຮົາມີຫຼາຍວິທີທາງທີ່ແກ້ໄຂ ແຕ່ງົບປະມານພວກເຮົາຈຳກັດຫຼາຍເນາະ. ຂໍຂອບໃຈ.